ທ່ານຜູ້ຊົມ, ມີພີ່ນ້ອງໄທຄົນໜຶ່ງເພິ່ນຄອມເມັນວ່າ ນ້ອງກິດຮູ້ສຶກຈັ່ງໃດກັບເລື່ອງສາວລາວບ່າວໄທເນາະ? ເພິ່ນວ່າຮູ້ສຶກຈັ່ງໃດຢູ່ບໍ່ກັບເລື່ອງນີ້ເນາະ? ເພິ່ນວ່າມັນຄ້າຍໆກັບເລື່ອງສາຍບຸນ ເພິ່ນວ່າມັນອາດຊິມີຜົນປະໂຫຍດບາງຢ່າງຫຼືເປລ່າ ເພິ່ນວ່າເນາະ. ເພິ່ນໃຫ້ຜົມນີ້ເວົ້າກ່ຽວກັບເລື່ອງນີ້ວ່າຮູ້ສຶກຈັ່ງໃດເນາະ. ສະບາຍດີ ຫຼືວ່າສະຫວັດດີເບິດສູ່ຜູ້ສູ່ຄົນ, ມາຢູ່ກັບຜົມ ກິດສູນເຈັດ ທ່ານຜູ້ຊົມເນາະ. ຫາຍໜ້າຫາຍຕາໄປສອງມື້ ທ່ານຜູ້ຊົມເອີຍ, ບໍ່ມີເວລາເຮັດຄລິບ ທ່ານຜູ້ຊົມ, ງານຫຼາຍ ເລັ່ງງານ ທ່ານຜູ້ຊົມ. ວັນທິດມື້ວານນີ້ວ່າຊິອັດຄລິບ ກະບໍ່ມີເວລາ ທ່ານຜູ້ຊົມເອີຍ. ໂອ້ ເລີກງານມາແລ້ວກະເມື່ອຍ ເພາະວ່າວັນທິດເຮັດງານ ງານເລັ່ງ ທ່ານຜູ້ຊົມ. ຂໍໂທດຂໍອະໄພເນາະ, ຫວັງວ່າທຸກຄົນຊິເຂົ້າໃຈເນາະ, ເພາະວ່າຂ້ອຍກະມີງານມີການ ທ່ານຜູ້ຊົມ. ຂໍໂທດຂໍອະໄພເນາະ ທີ່ວ່າບໍ່ໄດ້ລົງຄລິບແບບສະໝ່ຳສະເໝີຄືຊ່ອງອື່ນເຂົາ, ຂໍໂທດຂໍອະໄພເນາະ. ຫວັງວ່າທຸກຄົນຊິເຂົ້າໃຈ. ຂອບຄຸນທຸກຄົນເນາະ ທີ່ວ່າເປັນກຳລັງໃຈໃຫ້, ຂອບຄຸນອີ່ຫຼີທ່ານຜູ້ຊົມເນາະ. ເອົາແຫຼະທ່ານຜູ້ຊົມເນາະ, ກະຊິເວົ້າ ມີຄອມເມັນໜຶ່ງ ພີ່ນ້ອງຊາວໄທເພິ່ນຄອມເມັນມາຖາມວ່າ ນ້ອງກິດຮູ້ສຶກຈັ່ງໃດກ່ຽວກັບເລື່ອງຄວາມຮັກເນາະ, ເລື່ອງຮັກຂ້າມໂຂງນີ້ແຫຼະ, ສາວລາວບ່າວໄທນີ້ ນ້ອງກິດຮູ້ສຶກຈັ່ງໃດ? ນ້ອງກິດວ່າເຂົາມີຜົນປະໂຫຍດຢູ່ບໍ່? ຜົມກໍຊິວ່າຈັ່ງໃດເນາະ, ຜົມກໍຊິເວົ້າໃນນາມແບບວ່າເປັນກາງກໍແລ້ວກັນເນາະ. ມັນກໍມີດ້ານດີດ້ານບໍ່ດີພີ່ນ້ອງເອີຍເນາະ. ເໝືອນຂ້ອຍເຫັນຊ່ອງໜຶ່ງຫັ້ນແຫຼະ, ຊ່ອງສາວລາວຊ່ອງໜຶ່ງ ລາວເວົ້າເຖິງກ່ຽວກັບເລື່ອງນີ້ທ່ານຜູ້ຊົມເນາະ, ແລ້ວຊິເອົາໃຫ້ຟັງວ່າເປັນຈັ່ງໃດເນາະ. ມັນກໍມີດ້ານດີແລະດ້ານບໍ່ດີພີ່ນ້ອງເນາະ. ຖາມວ່າມີຜົນປະໂຫຍດບໍ່? ພີ່ນ້ອງໄທເພິ່ນວ່າມີຜົນປະໂຫຍດບໍ່? ມັນຄ້າຍໆສາຍບຸນບໍ່? ຂ້ອຍວ່າໜ້າຊິຄ້າຍກັນເນາະ, ບາງຄົນເດີ ບາງຄົນ. ເໝືອນສາຍບຸນຫັ້ນແຫຼະ, ກໍມີຄົນດີແລະຄົນບໍ່ດີ, ຄົນທີ່ເຂົາບໍ່ໂກງກໍມີ, ຄົນທີ່ເຂົາຕັ້ງໃຈເຮັດແບບວ່າມີຜົນປະໂຫຍດເຂົ້າຕົວເອງຫຼາຍທີ່ສຸດກໍມີ ອັນນີ້ເນາະ. ເໝືອນເລື່ອງຄວາມຮັກນີ້ແຫຼະ, ບາງຄົນກໍວ່າປະສົບຄວາມສຳເລັດ, ບາງຄົນກໍວ່າບໍ່ແມ່ນ, ຫຼອກລວງຕົ້ມຕຸນ. ທຸກຄົນກໍໜ້າຊິເຄີຍໄດ້ຍິນມາກ່ອນແມ່ນບໍ່ ວ່າມີສາວລາວຕົວະເອົາຄົນ ຕົວະເອົາເງິນຄົນມີອາຍຸຢູ່ຝັ່ງໄທນີ້ແຫຼະ, ໂອນເງິນໄປໃຫ້ແລ້ວ ສຸດທ້າຍກໍບໍ່ຢາກຄຸຍ ບໍ່ຢາກເວົ້າ. ພີ່ນ້ອງໄທກໍໜ້າຊິເຄີຍໄດ້ເຫັນມາກ່ອນເນາະ, ເພາະວ່າຂ່າວໃນໂລກໂຊຊຽວບາງປີກ່ອນໆກໍໄດ້ມີພີ່ນ້ອງ ທີ່ວ່າຕົວະຫຼອກລວງເອົາເງິນແລ້ວ ສຸດທ້າຍແລ້ວກໍຫາຍຈ້ອຍໄປເລີຍຈັ່ງຊີ້ເນາະ. ອັນນີ້ບໍ່ຮູ້ແຫຼະວ່າເງິນທີ່ຫຼອກໄປຫັ້ນມີຂະບວນການຫຼືເປລ່າ, ຂ້ອຍວ່າໜ້າຊິມີແຫຼະ. ສຳລັບຄວາມຮູ້ສຶກຂ້ອຍນະ ຂ້ອຍວ່າໜ້າຊິມີເນາະ. ສຳລັບບາງຄົນນະ ຕ້ອງການຜົນປະໂຫຍດສ່ວນຕົວ, ຕ້ອງການຜົນປະໂຫຍດເຂົ້າຕົວເອງເນາະ. ບາງຄົນກໍຮັກກັນດ້ວຍໃຈຈິງ, ອັນນີ້ກໍມີພີ່ນ້ອງເນາະ. ຈັກຂ້ອຍຊິວ່າຈັ່ງໃດດີ, ເພາະວ່າຕົວຂ້ອຍເອງນີ້ກໍມີພີ່ເຂີຍກໍເປັນຄົນໄທເນາະ, ລູກປ້າເຂົາ ລາວກໍເອົາຜົວເປັນຄົນໄທ, ຜົວລາວກໍເປັນຄົນອຸດອນ, ລາວກໍຢູ່ດີກິນດີນຳກັນເທົ່າຊຸມື້ນີ້, ລາວກໍມີລູກມີເຕົ້ານຳກັນເນາະ. ລາວກໍເປັນຮັກກັນດ້ວຍໃຈຈິງ. ຈັກຊິວ່າຈັ່ງໃດພີ່ນ້ອງ, ຂ້ອຍກໍເລີຍຊິເວົ້າວ່າ ມັນກໍມີດ້ານດີດ້ານບໍ່ດີ. ບາງຄົນກໍຫວັງແຕ່ຊິຫຼອກອີ່ຫຼີກໍມີ, ເພາະວ່າຊຸມື້ນີ້ມັນບໍ່ມີຫຍັງແນ່ນອນພີ່ນ້ອງເນາະ. ຄືເຂົາເວົ້າຫັ້ນແຫຼະ, ຫຼຽນມັນກໍມີສອງດ້ານສະເໝີ. ຖາມວ່າຄົນດີ ຄົນທີ່ເຂົາຮັກກັນດ້ວຍໃຈຈິງ ແລ້ວກໍຊ່ອງທີ່ເຂົາຫາຄູ່ດ້ວຍໃຈຈິງມີບໍ່? ມີ. ແລະບາງຊ່ອງທີ່ເຂົາຫາແບບວ່າຜົນປະໂຫຍດເຂົ້າຕົວເອງມີບໍ່? ມີພີ່ນ້ອງ. ຂ້ອຍຊິວ່າຈັ່ງໃດແຫຼະ, ຂ້ອຍຊິແນະນຳພີ່ນ້ອງຊາວໄທເນາະ, ເພາະວ່າຢູທູບເບີຝັ່ງລາວທີ່ເຂົາຖ່າຍຊາວລາວຫັ້ນ ເຂົາກໍເພື່ອຖ່າຍໃຫ້ພີ່ນ້ອງໄທເຫັນຢູ່ແລ້ວເນາະ, ໃຫ້ຄົນສູງອາຍຸເຫັນ ຫຼືວ່າໃຫ້ໜຸ່ມໄທເຫັນແຫຼະ ຕ້ອງສະອອນວ່າສາວລາວສວຍ ໜ້າຮັກຈັ່ງຊັ້ນ ໜ້າຮັກຈັ່ງຊີ້. ເພາະວ່າຄືທຸກຄົນຮູ້ແຫຼະ ບ້ານເມືອງພີ່ນ້ອງໄທ ຖ້າວ່າອາຍຸບໍ່ເຖິງ ກົດໝາຍຄຸ້ມຄອງເພິ່ນມັນແຮງເນາະ, ກົດໝາຍຄຸ້ມຄອງເດັກເຍົາວະຊົນຂອງເພິ່ນມັນແຮງ. ແຕ່ຢູ່ລາວມີກົດໝາຍຄຸ້ມຄອງບໍ່? ມີ, ແຕ່ວ່າກໍຄືທຸກຄົນເຫັນນັ້ນແຫຼະ ເຮັດໄດ້ເນາະ. ເພາະວ່າຢູ່ລາວຖ່າຍຄລິບແບບນີ້ ຄົນນິຍົມຖ່າຍຫຼາຍ, ບໍ່ວ່າແຕ່ຊ່ອງໃດ ຊ່ອງໃດເຂົາກໍເຫັນຫຼາຍເນາະ. ທຸກຄົນກໍໜ້າຊິເຫັນນັ້ນແຫຼະ, ຂ້ອຍຊິເວົ້າວ່າເປັນຊ່ອງໃດ ຂ້ອຍຊິບໍ່ລົງເລິກ ຊິບໍ່ເຈາະຈົງວ່າເປັນຊ່ອງໃດ, ແຕ່ວ່າມັນກໍມີດ້ານດີແລະດ້ານບໍ່ດີພີ່ນ້ອງເນາະ. ກໍຂໍໃຫ້ພີ່ນ້ອງທຸກຄົນເບິ່ງຊ່ອງຜູ້ໃດກໍຢ່າເພິ່ງຫຼົງເຊື່ອເຂົາເນາະ. ຄວາມຮັກນັ້ນເປັນສິ່ງສວຍງາມ, ຄັນເຮົາຮັກກັນດ້ວຍໃຈຈິງ ມັນກໍເປັນສິ່ງທີ່ດີ, ຄັນຮັກກັນດ້ວຍຜົນປະໂຫຍດນີ້ ກໍຄືວ່າແຫຼະພີ່ນ້ອງເນາະ. ເໝືອນຄລິບນີ້ແຫຼະ ຂ້ອຍຊິເອົາໃຫ້ທ່ານຜູ້ຊົມເບິ່ງເນາະ, ມີຊາວລາວຄົນໜຶ່ງ ລາວເວົ້າກ່ຽວກັບເລື່ອງນີ້ແຫຼະ ຊ່ອງລາວຫັ້ນເນາະ. ແລະຊິໃຫ້ທຸກຄົນຟັງນຳກັນວ່າເປັນຈັ່ງໃດ. ຂໍອະນຸຍາດເຈົ້າຂອງຊ່ອງເພິ່ນເລີຍເນາະ, ເພາະວ່າລາວເວົ້າກ່ຽວກັບເລື່ອງນີ້ທ່ານຜູ້ຊົມເນາະ ວ່າສາວລາວກັບໜຸ່ມໄທແຕ່ງງານກັນໄປແລ້ວ ບໍ່ໄດ້ຈົດທະບຽນສົມລົດ ເພາະວ່າສາວລາວບໍ່ຢາກຈົດ. ລາວວ່າເນາະ ແຕ່ງງານແຕ່ບໍ່ຈົດທະບຽນສົມລົດນີ້ ໝາຍຄວາມວ່າອີ່ຫຍັງ? ໝາຍຄວາມວ່າເຈົ້າບໍ່ໄດ້ຕ້ອງການຊິຢູ່ກັບເຂົາຈິງຈັງ ສຳລັບຄວາມຮູ້ສຶກຂ້ອຍນະ. ແລະຊິໃຫ້ຟັງຈາກປາກລາວເນາະ, ເຈົ້າຊິຫາວ່າຂ້ອຍເວົ້າເປັນອີກ, ເຈົ້າຊິຫາວ່າຂ້ອຍນີ້ໄປໃສ່ຮ້າຍປ້າຍສີສາວລາວອີກເນາະ. ອັນນີ້ມັນກໍມີຄົນດີແລະຄົນບໍ່ດີ, ຄົນທີ່ເຂົາຮັກຈິງໃຈກໍມີ, ອັນນີ້ເຂົາບໍ່ໄດ້ວ່າພີ່ນ້ອງ, ແຕ່ເຂົາໝາຍເຖິງຄົນທີ່ວ່າຫວັງຊິຫຼອກເອົາເງິນພີ່ນ້ອງໄທນີ້, ອັນນີ້ກໍມີຈິງອີ່ຫຼີພີ່ນ້ອງເນາະ. ບໍ່ແມ່ນວ່າເວົ້າໃສ່ຮ້າຍປ້າຍສີຄົນໃນຊາດບ້ານເມືອງຕົວເອງ, ຄົນແບບນີ້ກໍມີຈິງອີ່ຫຼີ. ແຕ່ຂ້ອຍຢາກໃຫ້ທຸກຄົນມອງໃຫ້ວ່າ ມີສະຕິ ຢ່ານະ ພິຈາລະນາໃນການຮັບຊົມກັນແລ້ວກັນ ຊິເວົ້າແບບນີ້ເນາະ. ຈັກຊິວ່າຈັ່ງໃດລະ ຊິເວົ້າວ່າບໍ່ດີເບິດເລີຍ ຊາວລາວບໍ່ດີເບິດເລີຍ ມັກກັບຄົນໄທນີ້ບໍ່ດີເບິດເລີຍ ມັນກໍເປັນໄປບໍ່ໄດ້ພີ່ນ້ອງ. ມັນກໍມີຄົນດີແລະຄົນບໍ່ດີເນາະ ແຕ່ເຮົາກໍຕ້ອງມີສະຕິໃນການຊິຮັກຊິມັກຜູ້ໃດເນາະ. ຫຼືວ່າທຸກຄົນຄິດວ່າໂອນເງິນໄປໃຫ້ແລ້ວກໍເສຍໄປແລ້ວກໍເສຍໄປເລີຍ ບໍ່ຕ້ອງຄິດມາກ ກໍແລ້ວແຕ່ເນາະ. ຄືພີ່ນ້ອງໄທເພິ່ນຖາມວ່າມີຜົນປະໂຫຍດບໍ່ນີ້ ຂ້ອຍວ່າໜ້າຊິມີ ບາງຄົນໜ້າຊິມີ ຕັ້ງໃຈຈົງໃຈສ້າງຊ່ອງຂຶ້ນມາ ຖ່າຍຄລິບຜູ້ສາວ ເພາະຜົນປະໂຫຍດມັນຫຼາຍເນາະ. ເພາະວ່າໜຸ່ມໄທເຫັນແລ້ວກໍສະອອນ ໂອນເງິນໂອນຄຳໄປໃຫ້ ຜ່ານບັນຊີເຂົາ ຫຼືຜ່ານບັນຊີໃຜກໍແລ້ວແຕ່ ເຂົາກໍມີສ່ວນຮ່ວມຢູ່ແລ້ວ ຊິເອົາເງິນນີ້ໄປໃຫ້ລະຄອນທີ່ເຂົາສ້າງຂຶ້ນເນາະ ຊິວ່າລະຄອນເລີຍກໍວ່າໄດ້ ເອີ້ນລະຄອນເລີຍກໍ ແຕ່ສາຍບຸນກໍຊິຮ້າຍແລ້ວເນາະ. ອັນນີ້ກໍບໍ່ໄດ້ໝາຍເຖິງຜູ້ໃດເດີພີ່ນ້ອງ ຜູ້ໃດເຮັດດີກໍດີໄປເນາະ. ອັນນີ້ໃນຄວາມຄິດຂອງຂ້ອຍ ຂ້ອຍວ່າໜ້າຊິມີ ເພາະວ່າຊາວລາວລາວກໍເວົ້າເອງຈາກປາກລາວເອງວ່າ ແບບນີ້ມີຈິງອີ່ຫຼີ. ດຽວຊິເປີດໃຫ້ຟັງທ່ານຜູ້ຊົມ. ອັນນັ້ນ ຊື່ຊ່ອງລາວຫັ້ນພີ່ນ້ອງເນາະ ຂໍແນະນຳລາວ ຂໍແນະນຳທ່ານຜູ້ຊົມ ຂໍໃຫ້ຟັງຊ່ອງລາວກໍແລ້ວກັນ. ລາວເວົ້າວ່າເຕືອນສະຕິໜຸ່ມໄທ ໃຫ້ຄິດຊິມັກຊິຮັກຊາວລາວ ໃຫ້ມີສະຕິເຂົ້າໄວ້. ມັນກໍມີດ້ານດີດ້ານບໍ່ດີຫັ້ນແຫຼະພີ່ນ້ອງເນາະ ວ່າຄົນຊາດໃດກໍແລ້ວແຕ່ ມັນກໍມີຄົນດີແລະຄົນບໍ່ດີທັງນັ້ນແຫຼະ. ຊ່ອງລາວຫັ້ນ ຊາວລາວສະໃພ້ຕົ້ນຍາງເດີພີ່ນ້ອງເດີ. ໃຫ້ທຸກຄົນເຂົ້າໄປເບິ່ງຊ່ອງລາວເນາະ ຊາວລາວສະໃພ້ຕົ້ນຍາງ ຕົ້ນຍາງນາ ຕົ້ນຍາງກໍພໍແຫຼະ ພາສາລາວວ່າຕົ້ນຍາງ ພາສາໄທກໍເອີ້ນຕົ້ນຍາງນາ ປະມານນີ້ວ່າພີ່ນ້ອງເນາະ. ຂໍໂທດຂໍອະໄພກັນຊິວ່າເອີ່ຍຜິດເນາະ. ໃຫ້ພີ່ນ້ອງເຂົ້າໄປຟັງຊ່ອງລາວນີ້ ລາວເຕືອນສະຕິດີ ເພາະວ່າລາວເປັນຊາວລາວ ລາວເປັນຊາວລາວຄືກັນ ລາວກໍເລີຍເວົ້າໄວ້ວ່າ ຄ່ອນຂ້າງທີ່ຊິຮູ້ນະ ເພາະລາວເປັນຜູ້ຍິງເນາະ ກໍລາວກໍຊິຮູ້ວ່າຈິດໃຈຜູ້ຍິງຊາວລາວເປັນປະມານໃດເນາະ ຊິຖືກຫຼືຜິດ ອັນນີ້ມັນກໍຕ້ອງພິຈາລະນາ ທຸກຄົນຄິດເອົາເອງກໍແລ້ວກັນເນາະ. ແລ້ວຊົມ ແລ້ວຊິເປີດໃຫ້ຟັງເນາະ ຂໍອະນຸຍາດເຈົ້າຂອງຊ່ອງເພິ່ນເດີເນາະ. ຊາວລາວບາງຄົນທີ່ໄດ້ຜົວຄົນໄທ ບໍ່ຢາກຈົດທະບຽນສົມລົດ ຂໍແຄ່ໄດ້ສູບເລືອດສູບເນື້ອ ໄດ້ເງິນຫຼາຍໆ ແລ້ວກໍຈະກັບໄປຢູ່ລາວ. ໄປເບິ່ງໃນຄລິບທຸກຄົນ ລາວເຕືອນເລີຍນະ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ວັນນີ້ຢູ່ກັບນ້ອງດາວ ຜູ້ສາວລູກສອງຄືເກົ່ານະຄະທຸກຄົນ. ເຮົາຢູ່ໃນຊ່ວງເຕືອນໄພບ່າວໄທຄືເກົ່ານະຄະທຸກຄົນເນາະ. ໃນຊ່ອງຊາວລາວສະໃພ້ຕົ້ນຢາງ ເຮົາກໍມາເຕືອນອີກທຸກຄົນ ເພາະວ່າດາວເຄີຍຄຸຍກັບລຸ້ນນ້ອງຄົນໜຶ່ງເນາະທຸກຄົນ ທີ່ວ່າເຂົາເຈົ້າມາແຕ່ງງານ ແຕ່ງງານແຕ່ບໍ່ຈົດທະບຽນສົມລົດນະຄະທຸກຄົນ. ເໝືອນແບບວ່າໄປສູ່ຂໍ ໄປສູ່ຂໍແຕ່ບໍ່ຈົດທະບຽນສົມລົດ. ແລະ ດາວເຄີຍຄຸຍກັບນ້ອງນານແລ້ວທຸກຄົນ ປະມານ 5-6 ເດືອນຫຼັງເນາະ ດາວຄຸຍກັນ ເພາະວ່າເປັນລຸ້ນນ້ອງທຸກຄົນ ລຸ້ນນ້ອງທີ່ຮູ້ຈັກ ແຕ່ຂໍບໍ່ບອກຊື່ນະຄະທຸກຄົນ ເພາະວ່າອັນນີ້ຈະເປັນແບບວ່າເລື່ອງເຕືອນໃຫ້ກັບບ່າວໄທນະ ທີ່ບາງຄົນຍັງບໍ່ຮູ້ ຍັງແບບ ຍັງນູ່ນນີ້ນັ້ນເນາະ. ເພາະວ່ານາງກະຢູ່ກິນກັນທຸກຄົນ ຢູ່ກິນກັບ ເໝືອນແບບເປັນຜົວເປັນເມຍແຫຼະ ແຕ່ນາງບໍ່ຍອມຈົດທະບຽນສົມລົດ. ຝ່າຍຊາຍຢາກຈົດ ແຕ່ຝ່າຍຍິງບໍ່ຢາກຈົດ. ແລະ ດາວຫັ້ນເຄີຍຖາມເຫດຜົນວ່າເປັນຫຍັງບໍ່ຢາກຈົດ. ຖ້າຈົດມັນກໍຈະມີຂໍ້ດີຫຼາຍຢ່າງ ດາວກໍບອກເນາະວ່າ ຂໍ້ດີ ສົມມຸດວ່າເຮົາຫາເງິນມານຳກັນ ສິນສົມສ້າງທີ່ວ່າເຮົາຫານຳກັນ ມັນກໍຈະເປັນຂອງເມຍ. ໂດຍທີ່ສົມມຸດວ່າສາມີແບບເສຍຊີວິດໄປນະ ທຸກສິ່ງທຸກຢ່າງມັນກໍຈະເປັນຂອງເມຍຂອງລູກ. ເພາະວ່າໃນນາມທີ່ເຮົາມີທະບຽນສົມລົດເນາະທຸກຄົນ ອັນນີ້ຕາມດາວເຂົ້າໃຈນະ. ແລ້ວນ້ອງກໍບອກວ່ານ້ອງບໍ່ຈົດ ນ້ອງຊິເອົາແຕ່ເງິນ ແລະ ນ້ອງຊິແບບຂົນໄປບ້ານ ບໍ່ຈົດ ເວລາເລີກກັນກໍຄືສະບາຍ. ດາວກໍວ່າ ເປັນຫຍັງຄືຄິດຈັ່ງຊັ້ນວະ? ເພິ່ນກໍບອກ ນ້ອງຄົນນັ້ນກໍບອກວ່າ ເພາະວ່າເຮົາກໍບໍ່ໄດ້ຄິດວ່າຈະຢູ່ກັບເຂົາຕະຫຼອດຊີວິດ ເພາະວ່າຜູ້ບ່າວຂອງນາງນະທຸກຄົນ ອາຍຸ 62 ປີເນາະ ຜູ້ບ່າວນາງ 62 ແຕ່ນາງອາຍຸ 23 ປີ ນາງອາຍຸ 23 ປີເນາະທຸກຄົນ. ແລ້ວນາງກໍເໝືອນເວົ້າວ່າ ນາງແຄ່ຈະເອົາແຄ່ເງິນ ບໍ່ຢາກຜູກມັດ ບໍ່ຢາກເປັນຜົວເມຍພັນລະຍາຖືກຕ້ອງຕາມກົດໝາຍ ເວລາໜີແລ້ວມັນໜີຍາກ ວ່າຊັ້ນເດ້ທຸກຄົນ ຄິດແບບນີ້ນະ. ດາວກໍວ່າ ເປັນຫຍັງວ່າຕ້ອງຄິດແບບນັ້ນ ດາວກໍເຕືອນສະຕິນ້ອງໄປນະ. ດາວວ່າ ເອົ້າ ຖ້າບໍ່ມັກກະຄືມາຕົວະເອົາເງິນເຂົາເຈົ້າ. ນາງກໍບອກວ່າ ມັນແບບ ເພື່ອວ່າອະນາຄົດຂ້າງໜ້າເຮົາ 50 ປີຂ້າງໜ້າເຮົາສະບາຍ ສະບາຍ ເພາະວ່າໄດ້ຕາມຄວາມເໝາະສົມ ຫຼື ຄວາມພໍໃຈຈະໄປເອງວ່າຊັ້ນ. ດາວກໍວ່າ ຄົນແບບນີ້ຍັງມີຫຼາຍນະຄະ ຄົນຍັງມີຫຼາຍ ສະເພາະບ່າວໄທທີ່ວ່າມາຄົບໂດຍທີ່ວ່າ ອັນນີ້ຢູ່ນຳກັນຫຼາຍປີແລ້ວນະທຸກຄົນ ຢູ່ນຳກັນ 3-4 ປີແລ້ວນະ ຢູ່ນຳກັນ 3-4 ປີ ກໍຄືໃຊ້ຊີວິດແບບເປັນຜົວເປັນເມຍທຸກຄົນ ແຕ່ບໍ່ຈົດທະບຽນສົມລົດ ບໍ່ຍອມຈົດ. ເຮົາຕ້ອງເບິ່ງເຫດຜົນນະ ເວລາເຮົາເອົາເມຍຄົນລາວເນາະ ຫຼືວ່າຄົບແຟນຄົນລາວວ່າ ເຈົ້າພ້ອມທີ່ຈະຈົດທະບຽນສົມລົດກັບຂ້ອຍບໍ່? ຜູ້ຊາຍຕ້ອງຖາມເນາະ ບາງທີກະ ຜູ້ຍິງກະຕ້ອງຫ້າມນະ ຖ້າເຮົາເປັນຄົນລາວເນາະ ບາງທີເຮົາຮັກເຂົານະ ເຮົາຮັກແບບເຮົາຢາກໃຊ້ຊີວິດຄູ່ ເຮົາກໍຕ້ອງຖາມວ່າ ເຮົາຈົດທະບຽນສົມລົດກັນບໍ່ເນາະ. ແລະ ຄລິບຕໍ່ໄປດາວກໍຈະມາບອກນະທຸກຄົນວ່າ ຈົດທະບຽນສົມລົດນີ້ຫຍຸ້ງຍາກບໍ່ ເສຍເງິນເທົ່າໃດ ໃນກໍລະນີທີ່ ເຫັນບໍ່ພີ່ນ້ອງເນາະ ອັນນີ້ເຂົາບໍ່ລວມທຸກຄົນເດີພີ່ນ້ອງ. ບາງຄົນຈົງໃຈຢາກຫຼອກໜຸ່ມໄທ ຫຼືວ່າໜຸ່ມໃຫຍ່ໄທຫຍັງກໍແລ້ວແຕ່ເນາະ ຊິໜຸ່ມນ້ອຍໜຸ່ມໃຫຍ່ອີ່ຫຍັງກໍມີໂອກາດທັງນັ້ນເນາະ ບໍ່ວ່າປະເທດໃດກໍແລ້ວແຕ່ພີ່ນ້ອງເນາະ. ເງິນນີ້ມັນບໍ່ເຂົ້າໃຜອອກໃຜພີ່ນ້ອງເນາະ ຄວາມຮັກມັນສິ່ງສວຍງາມ. ຄັນເຮົາຄິດວ່າເຮົາຮັກໄປແລ້ວ ແລ້ວເຂົາຮັກຕອບກັບເຮົາບໍ່ລະ? ເຂົາຮັກອີ່ຫຍັງເຮົາ? ເຂົາຮັກຮ່າງກາຍ ເຂົາຮັກຄວາມເປັນເຮົາບໍ່ ຫຼືວ່າເຂົາຮັກແຄ່ເງິນເຮົາເນາະ? ພີ່ນ້ອງກໍພິຈາລະນາເອົາເອງກໍແລ້ວ ເບິ່ງວ່າແຟນທີ່ເຮົາຄົບນີ້ ເຂົາຄິດແບບໃດກັບເຮົາ ເຂົາເຫັນແຄ່ເງິນເຮົາບໍ່ ຫຼືວ່າເຂົາເຫັນຄວາມຮັກໃນຕົວເຮົາເນາະ? ເພາະວ່າຄວາມຮັກມັນກໍເປັນສິ່ງທີ່ສວຍງາມ ຖ້າວ່າຮັກແລ້ວແບບນີ້ກໍສູບເລືອດສູບເນື້ອ ຄືລາວເວົ້ານີ້ ມັນກໍເຂົ້າຂ່າຍຫຼອກລວງນະພີ່ນ້ອງເນາະ ຢ່າຊິໄປເຊື່ອງ່າຍໆ. ອັນນີ້ກໍລວມທຸກຄົນເດີພີ່ນ້ອງເນາະ ປະເທດໃດກໍແລ້ວແຕ່ມີເບິດແຫຼະແບບນີ້ ມີຄົນດີແລະຄົນບໍ່ດີທັງນັ້ນ. ໃນເມື່ອພວກເຮົາ ໃຜກໍແລ້ວແຕ່ເນາະ ທີ່ວ່າເປັນໜຸ່ມໂສດອີ່ຫຍັງກໍແລ້ວແຕ່ນີ້ ຕ້ອງມີສະຕິໃນການຮັກການມັກຜູ້ໃດ. ຖ້າເຮົາຄິດວ່າເສຍປຽບກໍຖອຍອອກມາຊະ ຢ່າຊິໄປຫຍຸ້ງກັບເຂົາເນາະ ຈະໄດ້ເຈົ້າຂອງຊິເສຍ ຫຼືວ່າມີເງິນຫຼາຍກໍແລ້ວແຕ່ເນາະ ກໍເອົາເງິນໃຫ້ເຂົາໄປກໍແລ້ວກັນ ເພາະວ່າເຮົາກໍບໍ່ໄດ້ຫວັງອີ່ຫຍັງອອກມາຢູ່ແລ້ວ ຫວັງແຄ່ວ່າລັກສະໜຸກແຕ່ບໍ່ຜູກພັນ. ອັນນີ້ກໍບໍ່ເປັນຫຍັງພີ່ນ້ອງ ເພາະວ່າເພິ່ນມີເງິນຢູ່ແລ້ວເນາະ. ແຕ່ສຳລັບຄົນທີ່ວ່າຊິຫາຄູ່ຈິງຈັງນີ້ ກໍໃຫ້ພິຈາລະນາແດ່ ເພາະວ່າຊາວລາວທຸກຄົນເພິ່ນກໍບໍ່ໄດ້ຊື່ສັດທຸກຄົນດອກພີ່ນ້ອງ. ມັນກໍມີຄົນດີແລະຄົນບໍ່ດີເໝືອນປະເທດອື່ນເຂົາຫັ້ນແຫຼະ. ກໍຊິເວົ້າແບບນີ້ຊະເນາະ ແລະຊິເວົ້າແບບບໍ່ດີເບິດກໍມັນກໍເປັນໄປບໍ່ໄດ້ພີ່ນ້ອງ ເພາະຄົນດີເຂົາກໍມີ ຄົນທີ່ເຂົາຈິງໃຈກໍມີ. ຖາມວ່າມີຜົນປະໂຫຍດບໍ່? ກໍຄືຈັ່ງຊີ້ແຫຼະ ມີຜົນປະໂຫຍດມີເນາະ. ເໝືອນທຸກຄົນເຫັນໃນຊ່ອງຢູທູບທົ່ວໄປທີ່ເຂົາຖ່າຍກັນຫັ້ນວ່າ ມີສາວລາວໄປສະແດງ MV ຫຼືໄປອີ່ຫຍັງກໍແລ້ວແຕ່ເນາະ ຄົນຢູທູບເບີເຂົາຊິມັກເຮັດແບບວ່າກ່ຽວກັບວ່າກັບສາວລາວນີ້ນະ ຖ່າຍເດັກນ້ອຍອາຍຸ 17 18 14 15 ອີ່ຫຍັງກໍແລ້ວແຕ່ ເພາະວ່າຢູ່ບ້ານເມືອງພີ່ນ້ອງໄທ ຊັ້ນບໍ່ທັນບັນລຸວຸດທິພາວະນີ້ກໍບໍ່ໄດ້ ບໍ່ທັນອາຍຸບໍ່ທັນເຖິງ ຖ່າຍບໍ່ໄດ້ ຊິໄປໂຄສະນາປະຈານແບບນີ້ ຮັບຮອງເນາະ ກົດໝາຍເພິ່ນ ກົດໝາຍຄຸ້ມຄອງເຍົາວະຊົນເພິ່ນເຂັ້ມແຂງ ເຮັດຈັ່ງຊີ້ບໍ່ໄດ້ ຕິດຄຸກແນ່ນອນເນາະ. ເພາະວ່າເດັກນ້ອຍຊິຍອມຫຼືບໍ່ຍອມກໍຢ່າ ແຕ່ວ່າຖ້າວ່າເຂົາບໍ່ທັນຜ່ານ ເຈົ້າເຮັດຫຍັງບໍ່ໄດ້. ບໍ່ຄືລາວ ລາວເຮັດໄດ້ ລາວມີກົດໝາຍບໍ່? ມີ ກໍຄືທຸກຄົນຮູ້ເນາະ ກົດໝາຍບາງຄັ້ງມັນກໍບໍ່ໄດ້ເຂັ້ມແຂງ. ແຕ່ຖາມວ່າມີຜົນປະໂຫຍດບໍ່? ມີພີ່ນ້ອງເນາະ ບາງຊ່ອງມີຜົນປະໂຫຍດອີ່ຫຼີ. ຂ້ອຍເຫັນຊ່ອງໜຶ່ງຢູ່ ແຕ່ຂ້ອຍຊິບໍ່ເອີ່ຍເພາະຊື່ຊ່ອງເພິ່ນດອກເນາະ ເພາະວ່າໃຫ້ທຸກຄົນພິຈາລະນາເອົາເອງຫັ້ນລະກັນ. ມັນກໍມີຄົນດີແລະຄົນບໍ່ດີພີ່ນ້ອງເອີຍ ແຕ່ຖ້າເຮົາທັນໂລກໂຊຊຽວ ມັນກໍເປັນສິ່ງທີ່ດີຕໍ່ຕົວເຮົາ. ບໍ່ແມ່ນວ່າອີ່ຫຍັງກໍຊິເຊື່ອທຸກສິ່ງທຸກຢ່າງຄືເຂົາເວົ້ານີ້ ມັນເປັນໄປບໍ່ໄດ້ເດ້ພີ່ນ້ອງເນາະ. ເພາະວ່າທຸກຄົນເຂົາເຮັດ ເຂົາຫວັງຜົນປະໂຫຍດ ຫຼືບໍ່ຫວັງຜົນປະໂຫຍດ ເຈົ້າກໍບໍ່ຮູ້ດອກ ເພາະວ່າມັນຢູ່ໃນຄວາມຄິດເຂົາ ມັນຢູ່ໃນສິ່ງທີ່ເຂົາຊິເຮັດເນາະ. ເພາະເຮົາບໍ່ຮູ້ດອກ ເຮົາຊິຄິດວ່າ ຄົນນີ້ດີທີ່ສຸດສຳລັບເຮົາ ຊື່ສັດ ໂປ່ງໃສຕໍ່ເຮົາ ແຕ່ດ້ານຫຼັງເປັນຈັ່ງໃດ ອັນນີ້ເຮົາກໍບໍ່ຮູ້ເນາະ. ຂ້ອຍຈັກຊິວ່າຈັ່ງໃດ ຂ້ອຍກໍບອກວ່າພິຈາລະນາເອົາເອງພີ່ນ້ອງເອີຍ ເພາະວ່າໂລກຊຸມື້ນີ້ເໝືອນແກັງຄໍເຊັນເຕີຫັ້ນ ວ່າງ່າຍໆ ເຮົາຊິຮູ້ວ່າຊັ້ນວ່າຄົນທີ່ໂທມາເປັນແກັງຄໍເຊັນເຕີ ບາງຄົນກໍຮູ້ ບາງຄົນກໍບໍ່ຮູ້. ອັນແລະຄົນທີ່ບໍ່ຮູ້ນະຊິເສຍເງິນໃຫ້ເຂົາເພາະອີ່ຫຍັງລະ ເຂົາຊິຫຼອກນັ້ນຫຼອກນີ້ ຫຼອກນີ້ຫຼອກນັ້ນ ສຸດທ້າຍກໍເປັນເຫຍື່ອໃຫ້ເຂົາ ປະມານນີ້ພີ່ນ້ອງ. ຊັ້ນຜູ້ໃດທັນກໍເປັນສິ່ງທີ່ດີ ຊັ້ນຜູ້ໃດບໍ່ທັນກໍຄືວ່າຕົກເປັນເຫຍື່ອເຂົາເນາະ. ອັນນີ້ບໍ່ໄດ້ວ່າໃຫ້ໃຜເດີພີ່ນ້ອງ ຂ້ອຍຢາກເຕືອນສະຕິເບິດທຸກຜູ້ທຸກຄົນ ໃຜກໍແລ້ວແຕ່ເນາະ ໃຊ້ຊີວິດໃຫ້ມີສະຕິເຂົ້າໄວ້ພີ່ນ້ອງ ເພາະວ່າມັນບໍ່ມີຫຍັງແນ່ນອນ. ທຸກສິ່ງທຸກຢ່າງມີຜົນປະໂຫຍດ ມັນກໍມີເບິດຫັ້ນແຫຼະພີ່ນ້ອງ ແຕ່ວ່າຜົນປະໂຫຍດມັນຊິແບບໃດແຄ່ນັ້ນແຫຼະ. ຖ້າຜົນປະໂຫຍດແບບວ່າບໍ່ໄດ້ບຽດບຽນຄົນອື່ນເຂົາ ອັນນີ້ກໍເປັນສິ່ງທີ່ດີເນາະ. ແຕ່ວ່າຜົນປະໂຫຍດແບບວ່າເອົາຈາກຄົນອື່ນເຂົາມາເປັນຂອງຕົວເອງນີ້ ມັນກໍເປັນສິ່ງບໍ່ດີພີ່ນ້ອງເນາະ. ຂໍໃຫ້ທຸກຄົນໃຊ້ຊີວິດຢ່າງມີສະຕິກັນແລ້ວກັນ ບໍ່ວ່າໃຜກໍແລ້ວແຕ່ເນາະ. ອັນນີ້ບໍ່ລວມທຸກຄົນເດີພີ່ນ້ອງ. ຄົນທີ່ເຂົາຖ່າຍສາວລາວດີໆງາມ ແບບວ່າບໍ່ໄດ້ຕ້ອງການເງິນ ຕ້ອງການຄຳກໍມີ ແຕ່ບາງຊ່ອງທີ່ເຂົາຖ່າຍສາວລາວຕ້ອງການຜົນປະໂຫຍດກໍມີຈິງໆ ພີ່ນ້ອງເນາະ. ຫຼຽນມັນກໍມີສອງດ້ານສະເໝີແຫຼະ. ເໝືອນພີ່ນ້ອງຄົນໄທຄົນນີ້ຄອມເມັນເນາະ ຄອມເມັນມາຖາມວ່າ ນ້ອງກິດຮູ້ສຶກຈັ່ງໃດ? ຜົມກໍຊິບອກວ່າ ມີສະຕິເຂົ້າໄວ້ພີ່ນ້ອງເນາະ. ຖາມວ່າມີຜົນປະໂຫຍດຄືເພິ່ນເວົ້າບໍ່? ມີແນ່ນອນພີ່ນ້ອງ ຈັ່ງໃດກໍຕ້ອງມີ. ຄືກັນກັບສາຍບຸນບາງຄົນຫັ້ນແຫຼະ ສ້າງພາບຈັ່ງຊັ້ນຈັ່ງຊີ້ ກໍແມ່ນຈິງຄືເພິ່ນວ່າດີ ແຕ່ຂ້ອຍຊິບໍ່ເອີ່ຍເປັນຜູ້ໃດເນາະ. ບາງຄົນກໍເຮັດດ້ວຍໃຈຈິງກໍມີພີ່ນ້ອງເນາະ ສາຍບຸນເພິ່ນເນາະ ເຮັດດ້ວຍໃຈຈິງຫັ້ນນະ. ແຕ່ວ່າຄືເຂົາເວົ້າຫັ້ນແຫຼະ ອັນນີ້ເຂົາບໍ່ໄດ້ກີດກັນນະ ສາຍບຸນ ສາຍບອກ ສາຍບຸນນີ້ ຊ່ອຍຫຍັງກໍຊ່ອຍໄດ້ ຂ້ອຍກໍບໍ່ໄດ້ວ່າດອກເນາະ ເປັນສິ່ງທີ່ດີ ຊ່ອຍຫັ້ນ. ແຕ່ຂ້ອຍກໍບໍ່ຢາກເຫັນດີນຳປານໃດ ຄືເຂົາວ່າ ບໍ່ຢາກເຫັນດີເລື່ອງ ຊ່ອຍເງິນຈຳນວນຫຼາຍນີ້ ຂ້ອຍບໍ່ເຫັນປານໃດ. ສຳວ່າຊ່ອຍແຈກຂອງແຈກຂອງນີ້ ຄືວ່າຂ້ອຍເຫັນດີນຳນິດໆໜ້ອຍໆເນາະ, ມັນເປັນສິ່ງທີ່ວ່າຄົນໃຫ້ແລ້ວສະບາຍໃຈມັນພີ່ນ້ອງ, ມັນເປັນສິ່ງທີ່ດີ. ແຕ່ວ່າເງິນເປັນກ້ອນເປັນອີ່ຫຍັງ ສ້າງເຮືອນສ້າງຊານນີ້ບໍ່ຢາກປານໃດພີ່ນ້ອງ, ເພາະວ່າຂ້ອຍຢາກໃຫ້ທຸກຄົນເພິ່ງພາຕົວເອງໄດ້, ບໍ່ແມ່ນເຮົາຊິແບມືຂໍ, ເຮົາຕ້ອງມີກຽດ ແລະ ສັກສີເປັນຂອງເຮົາເອງ. ເຂົາຊິໄດ້ເຫັນຄຸນຄ່າຂອງສິ່ງຂອງທີ່ເຂົາໄດ້ມາວ່າ ເພື່ອເຂົາຊິໄດ້ ເຂົາຕ້ອງລຳບາກ, ເຂົາຊິເຫັນຄຸນຄ່າສິ່ງຂອງນັ້ນ. ຄັນເຂົາໄດ້ງ່າຍໆ ເຂົາຊິບໍ່ເຫັນຄຸນຄ່າເລີຍ, ເພາະວ່າເຂົາບໍ່ໄດ້ເຮັດອີ່ຫຍັງ, ເຂົາຢາກໄດ້ເຂົາກໍເວົ້າແບມືຂໍ ຈັກກໍເອົາໃຫ້ເຂົາໄດ້ແຄ່ນີ້. ອັນນີ້ກໍບໍ່ຢາກເຫັນດີນຳປານໃດເນາະ, ຂ້ອຍຢາກໃຫ້ທຸກຄົນເຂັ້ມແຂງເຂົ້າໄວ້. ຊ່ອຍແນວອື່ນເຂົາບໍ່ວ່າເນາະ, ຊ່ອຍແນວອື່ນເຂົາບໍ່ວ່າ, ຊ່ອຍແບບວ່າຄົນເປັນໂລກເປັນອີ່ຫຍັງ, ອັນນີ້ເປັນສິ່ງທີ່ດີ, ເຂົາບໍ່ໄດ້ວ່າອີ່ຫຍັງເນາະ. ແຕ່ຂ້ອຍຢາກໃຫ້ທຸກຄົນນີ້ຊ່ອຍເຫຼືອຕົວເອງໃຫ້ໄດ້ກ່ອນຊີ້ນະ. ໃຫ້ມີກຽດ ແລະ ສັກສີ, ພະຍາຍາມລ້ຽງຕົວເອງໄດ້. ໃນເມື່ອເຫັນຕິ ຕາມທຳມະຊາດ ສິງສາລາສັດ ເຂົາກໍຍັງຫາກິນຫາລ້ຽງປາກຕົວເອງເນາະ, ຂະໜາດບໍ່ແມ່ນແບບວ່າມີມືມີຕີນຄືເຮົາ, ເຂົາຍັງໃຊ້ຊີວິດແບບວິຖີຂອງເຂົາ ແລ້ວເຂົາຫາກິນລ້ຽງປາກລ້ຽງທ້ອງເຂົາໄດ້. ເພາະອີ່ຫຍັງຊັ້ນເນາະ? ຖ້າເຮົາຂະຫຍັນ ຈັ່ງໃດເຮົາກໍບໍ່ອົດຕາຍ ປະມານນີ້ພີ່ນ້ອງ. ເວົ້າງ່າຍໆຊະ ໃຫ້ເພິ່ງພາຕົວເອງໄດ້ເນາະ. ແລ້ວພີ່ນ້ອງໄປກ່ອນເນາະ, ຂໍໂທດຂໍອະໄພລະກັນທີ່ລົງຄລິບບໍ່ສະໝ່ຳສະເໝີ, ຂໍໂທດເນາະ. ຂ້ອຍຊິບອກພີ່ນ້ອງ ຄືພີ່ນ້ອງໄທຄອມເມັນມາຖາມແບບນີ້ ຂ້ອຍຊິບອກວ່າເປັນໄປໄດ້ພີ່ນ້ອງເນາະ. ຂໍໃຫ້ທຸກຄົນເບິ່ງຄລິບເບິ່ງອີ່ຫຍັງກໍມີສະຕິ, ເພາະວ່າຄລິບຊຸມື້ນີ້ມີຫຼາຍແບບພີ່ນ້ອງ. ບາງຄົນວ່າແກັງຄອລເຊັນເຕີ ປຽບທຽບໃສ່ແກັງຄອລເຊັນເຕີໄດ້ເລີຍ ກໍບໍ່ແປກເນາະ, ກໍຊິຄ້າຍໆກັນຫັ້ນແຫຼະເນາະ. ແຕ່ວ່າແກັງຄອລເຊັນເຕີອັນນີ້ຊິບໍ່ອອກໜ້າອອກຕາ, ຊິບໍ່ເຫັນໜ້າເຫັນຕາປານໃດ, ແຕ່ອັນນີ້ເຫັນໜ້າເຫັນຕາເຫັນພາບ, ຫຼືວ່າຊິເປັນລະຄອນທີ່ເຂົາສ້າງຂຶ້ນມາບໍ່ ອັນນີ້ກໍບໍ່ຮູ້ພີ່ນ້ອງ, ໃຫ້ພີ່ນ້ອງພິຈາລະນາເອົາເອງກັນລະກັນເນາະ. ເພາະວ່າທຸກຄົນຈັກຊິວ່າຈັ່ງໃດລະພີ່ນ້ອງ, ເຮົາບໍ່ຮູ້ຄວາມຄິດຂອງເຂົາວ່າເຂົາຕ້ອງການອີ່ຫຍັງກັນແນ່ເນາະ, ແຕ່ເຮົາແຄ່ມີສະຕິໃນການເບິ່ງຄລິບເຂົາ ແຄ່ນີ້ກໍພໍແລ້ວພີ່ນ້ອງເນາະ. ໄປກ່ອນພີ່ນ້ອງເນາະ, ຖ້າມີຄວາມຄິດຄວາມເຫັນຈັ່ງໃດ ຄອມເມັນໃຕ້ຄລິບ. ວັນນີ້ຂໍກ່າວຄຳວ່າສະບາຍດີ ສະຫວັດດີພີ່ນ້ອງ. ເຈົ້າຢູ່ກັບເຂົາເຈົ້າກໍຄົງຊິດີ ແຕ່ໂຕອ້າຍນີ້ຍັງບໍ່ຄິດຊິລືມ ອ້າຍຍັງຄົງຄິດເຖິງເຈົ້າຢູ່ທຸກວັນ ເຈົ້າຢູ່ທຸກວັນ ອ້າຍບໍ່ໄດ້ຫວັງໃຫ້ເຈົ້ານັ້ນກັບມາ ແຄ່ຢາກໃຫ້ຮູ້ວ່າອ້າຍ